ພັນ ນັນທະວົງ ຫົວໜ້າກົມຄຸ້ມຄອງຊັບພະຍາກອນປ່າໄມ້ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສປປ ລາວ. ທາງຂ້າພະເຈົ້າກໍໄດ້ຮັບມອບໝາຍຈາກທາງການ ກໍຄືກັບລັດຖະບານລາວເນາະ ທີ່ວ່າມາຕິດຕາມສະພາບຊ້າງລາວທີ່ໄດ້ຫຼົງຂ້າມນ້ຳເຂດໜອງຂຽວເນາະ ທາງເບື້ອງແຂວງຄຳມ່ວນ ທີ່ວ່າໄດ້ຂ້າມມາຫວ່າງສອງສາມມື້ຫຼັງນີ້. ຊັ້ນກ່ອນອື່ນ ຂ້າພະເຈົ້າກໍຂໍສະແດງຄວາມຂອບອົກຂອບໃຈທີ່ທາງລັດຖະບານໄທ ໂດຍສະເພາະແມ່ນທາງອຳນາດການປົກຄອງທ້ອງຖິ່ນຈັງຫວັດນະຄອນພະນົມ ທາງເຈົ້າໜ້າທີ່ຂອງອຸທິຍານທີ່ໄດ້ໃຫ້ຄວາມສຳຄັນ ທີ່ໄດ້ມີການຕິດຕາມມາແທນຊາເນາະ ເບິ່ງຊ້າງຕົວນີ້ນີ້. ຊັ້ນພວກເຮົາກໍມາຕິດຕາມເບິ່ງສະພາບຂອງຊ້າງດ້ວຍຄວາມເປັນຫ່ວງເປັນໃຍວ່າ ສະພາບສຸຂະພາບຂອງຊ້າງນີ້ເປັນແນວໃດ, ເພິ່ນຍັງແຂງແຮງຢູ່ບໍ່, ເພິ່ນບໍ່ໄດ້ທຳລາຍຜົນລະປູກຂອງພໍ່ແມ່ປະຊາຊົນທາງເບື້ອງນີ້ບໍ່ ຫຼືວ່າຈະບໍ່ໄດ້ຖືກທຳຮ້າຍໄດ້ບໍ່. ອັນນີ້ແມ່ນຖືວ່າພວກເຮົາມາເຫັນສະພາບຈາກການລາຍງານຂອງທາງເຈົ້າໜ້າທີ່ທາງເບື້ອງອຸທິຍານນີ້ ພວກເຮົາເຫັນວ່າທາງນີ້ກໍໄດ້ມີຄວາມເອົາໃຈໃສ່. ຊັ້ນສະພາບສຸຂະພາບຂອງຊ້າງນີ້ກໍຖືວ່າຍັງແຂງແຮງດີເນາະ, ຍັງແຂງແຮງດີ. ຊັ້ນໃນທັດສະນະພວກເຮົານີ້ມາເທື່ອນີ້ກໍແມ່ນວ່າມາຕິດຕາມເບິ່ງສະພາບລວມ. ຫຼັງຈາກນັ້ນພວກເຮົາກໍຈະໄດ້ມີການປຶກສາຫາລືກັນເນາະ ລະຫວ່າງທາງຝ່າຍລາວ ແລະ ຝ່າຍໄທນີ້ເນາະ ເພື່ອພວກເຮົາຊິປຶກສາກັນວ່າວິທີການໃດທີ່ພວກເຮົາຊິສາມາດ ໂດຍສະເພາະຊ້າງນີ້ກະຈະມີກຸ່ມຂອງເພິ່ນປະມານຫ້າໂຕເນາະ ຫ້າໂຕນີ້ ເຈົ້າ ມັນມີຄອບຄົວຂອງເພິ່ນວ່າຊັ້ນຊະ. ຊັ້ນພວກເຮົາກໍເປັນຫ່ວງເປັນໃຍ ກະຈິດໃຈກະຢາກປຶກສາຫາລື ແລ້ວກະ ຂໍອະໄພ ຂໍອະໄພ ພວກເຮົາຢາກປຶກສາຫາລື ແລ້ວກໍແມ່ນຢາກນຳເອົາເພິ່ນຫັ້ນແຫຼະເນາະ ໄປຫາຄອບຫາຄົວ ໄປຄືນສູ່ທຳມະຊາດ ເພາະວ່າຊ້າງກຸ່ມນີ້ລະແມ່ນອາໄສຢູ່ເຂດທາງປ່າສະຫງວນເຂດພູງູນີ້ເນາະ ປາກກະດິງນີ້ ທີ່ວ່າເປັນເຂດເຊື່ອມຕໍ່ຂອງເຂດຂອງແຂວງບໍລິຄຳໄຊ ແລະ ແຂວງຄຳມ່ວນ. ຈັ່ງຊັ້ນເພິ່ນກໍເຄີຍໄປເຄີຍມາ. ຊ້າງກຸ່ມນີ້ນີ້ກໍເຄີຍລົງມາ ປີກາຍນີ້ກໍລົງມາແຕ່ປະມານເດືອນ 4 ລົງມາເຂດດັ່ງກ່າວນີ້ເນາະ. ຊັ້ນປີນີ້ເພິ່ນລະລົງມາເດືອນ 3 ລົງມາເດືອນ 3 ອັນນະ ເຄີຍມາເຂດຂອງແຂວງຄຳມ່ວນ ແຕ່ເພິ່ນບໍ່ໄດ້ມາຮອດແຄມຂອງວ່າຊັ້ນຊະເນາະ. ແລ້ວປີນີ້ກໍລົງມາຍ້ອນວ່າຊິພົບປະຊາຊົນບໍ່ ທຳການຜະລິດແດ່ ແລ້ວກໍແມ່ນເວລາລົງອາດຈະລົງມາກິນນ້ຳຂອງບໍ່ ກໍຊິກັບຄືນກໍພົບເຈີເຮືອນຊານປະຊາຊົນ ກໍບາງເທື່ອກໍຊິຫຼົງຂ້າມມາທາງນີ້ຫັ້ນນະ. ອັນນີ້ມັນກໍເປັນສາເຫດໜຶ່ງທີ່ພວກເຮົາກໍ ມີບັນຫາເລື່ອງການຖືກໄອ້ລ່າບໍ່ຄັບ? ບັນຫານີ້ນີ້ ພວກເຮົາໃນສະພາບຄວາມເປັນຈິງແມ່ນພວກເຮົາກໍໄດ້ມີລະບຽບ ມີກົດໝາຍຄັກແນ່ເນາະ ກ່ຽວກັນກັບການສະກັດກັ້ນການລ່າສັດນ້ຳສັດປ່າ. ອັນນີ້ພວກເຮົາກໍໄດ້ມີການຈັດຕັ້ງປະຕິບັດຢ່າງເຂັ້ມງວດ. ແຕ່ວ່າສະພາບການລ່ານີ້ຊິມີຫຼືບໍ່ນີ້ ພວກເຮົາເບິ່ງຕົວຈິງແລ້ວນີ້ແມ່ນບໍ່ມີເນາະ ແມ່ນບໍ່ມີ. ບາດແຜເດ້? ບາດແຜນີ້ຕາມທີ່ວິຊາການພວກເຮົາສັນນິຖານແລ້ວແມ່ນເພິ່ນລົງມາປີກາຍນີ້ເນາະ ແຜເກົ່າ ແຜເກົ່າມາປີກາຍນີ້ ເພິ່ນໄດ້ມາມ້າງ ຄັນຊິວ່າມາທຳລາຍນະ ເປັນຖຽງນາຖຽງຫຍັງຫັ້ນເນາະ ແລ້ວກໍເລີຍເກີດອຸບັດຕິເຫດ ສັງກະສີບາດງວງເພິ່ນບໍ່. ໂຕນີ້ເປັນແຜເກົ່າຂອງປີກາຍນີ້ເນາະ ທີ່ວ່າອ້າຍນ້ອງວິຊາການດຽວນີ້ໄດ້ຕິດຕາມມາຕະຫຼອດເນາະ ອັນນີ້ກຸ່ມນີ້ນີ້ເນາະ ເຈົ້າ. ຄືສະແດງວ່າເຮົາມາຕອນນີ້ກໍຄືຊິຫາແນວທາງເພື່ອທີ່ຈະຜັກດັນຕົງຊ້າງໂຕນີ້ກັບ ເຈົ້າ ແມ່ນແຫຼະ ເຈົ້າ ເຈົ້າ. ທັງນັ້ນທັງນີ້ພວກເຮົາກໍຊິໄດ້ມີການປຶກສາຫາລື ເຮັດແນວໃດໃຫ້ມັນສອດຄ່ອງເນາະ ຕາມ ໂດຍສະເພາະແມ່ນທາງໄທລາວຂອງພວກເຮົານີ້ ແລ້ວມັນກໍມີຫຼາຍວິທີຢູ່ທີ່ພວກເຮົາຈະປຶກສາຫາລື. ແຕ່ວ່າມາເບິ່ງຄວາມເປັນຈິງທີ່ພວກເຮົາເຫັນ ຄືທ່ານເຫັນນີ້ເນາະ ອັນນີ້ນີ້ທາງເບື້ອງລາວກໍຊິແມ່ນ ກໍແມ່ນເຂດປ່າສະຫງວນພູງູເລີຍ. ໃນກໍລະນີນີ້ ຖ້າຫາກວ່າເພິ່ນລົງໄປ